ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະເດີນທາງມາຢູ່ທີ່ບ້ານໜອງບອງພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ, ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບແຊນແນວຄືເກົ່າພີ່ນ້ອງເນາະ. ໄປ ມີແຕ່ວ່າຊິຂຶ້ນໄປຫານ້ອງບອງພີ່ນ້ອງເນາະ. ຕາມທີ່ໄດ້ເຫັນຄລິບຂອງບ່າວຕູນເນາະ, ນ້ອງບອງກໍບໍ່ຄ່ອຍສະບາຍປານໃດພີ່ນ້ອງເນາະ. ມີແຕ່ວ່າໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄປ ໂອເຄ ພີ່ນ້ອງເນາະ. ໂອ້ ໂທ້ ພີ່ນ້ອງເອີຍ ສະບາຍດີເດີ. ເດີ ສະບາຍດີ ເນາະ. ມາເດີ ກິນເຂົ້ານຳກັນ ເດີ ກິນເຂົ້າບໍ່? ໂດຍ ກຳລັງເລີຍພີ່ນ້ອງ. ແຕ່ວ່າອ້າຍກິນລຽບຮ້ອຍແລ້ວ. ໃຜນີ້? ສະບາຍດີເດີ. ໂດຍ ຜູ້ໃດນ້ອງບອງ? ເອື້ອຍ ເອື້ອຍ ພີ່ນ້ອງທາງແມ່. ໃສນີ້? ພີ່ນ້ອງທາງແມ່. ໂດຍ ໂດຍໆ ຍິນຂ່າວບໍ່ສະບາຍບໍ່? ໂດຍ ຈັກມື້ແລ້ວບໍ່ສະບາຍ? ແຕ່ມື້ ມື້ໄປຫັ້ນບໍ່? ມື້ຊືນນີ້. ບໍ່ແມ່ນຕອນໄປກັບມາແຕ່ຫັ້ນກໍບໍ່ສະບາຍເລີຍບໍ່? ບໍ່. ພໍດີເລີຍ ອ້າຍກໍສັ່ງແບບນີ້ແຫຼະ ຕອນກິນທ່າແຕງ ຊິເຊົາສັ່ງລະ ຊີ້ນໝູກອບນະ ເພາະວ່າກິນແລ້ວຮູ້ສຶກບໍ່ສະບາຍນະ ມັນຫຼາຍນະ ສຳລັບອ້າຍເດ້. ກິນ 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 ໄດ້ ໄດ້ ກິນແລ້ວເດີ. ມາຫານ້ອງບອງ ນ້ອງເອີຍ ແມ່ນບໍ່? ໝາກນາວ ແມ່ນບໍ່? ເວົ້າໂລດ ບໍ່ເປັນຫຍັງ. ບີບບໍ່? ຈວດ ຂ້ອຍບໍ່ກິນ ນ້ຳຕາໄຫຼເລີຍ. ໂດຍໆ ຕາມສະບາຍເລີຍ ຕາມສະບາຍເລີຍເດີ. ຢູ່ເຮືອນເລີຍພີ່ນ້ອງ. ມາເດີ ກິນເຂົ້າປຽກນຳກັນເດີພີ່ນ້ອງ. ໄດ້ ໄດ້. ແຊບບໍ່? ແຊບ. ແຊບບໍ່ນ້ອງ? ແຊບ. ບໍ່ກ້າຖ່າຍປານໃດພີ່ນ້ອງ ນ້ອງເພິ່ນບໍ່ເຄີຍເຂົ້າກ້ອງ. ເວົ້າຫຍັງ? ເວົ້າຫຍັງນ້ອງບອງ? ກິນນະວາເນາະ ກິນເຂົ້າດັງ. ເອົາ ກິນໂລດ ດັງກໍບໍ່ເປັນຫຍັງ ແຮ່ງອ້າຍເຄີຍເຫັນແບບຄົນໃນຄລິບນະ ເຂົາກິນອີ່ຫຍັງ ເກົາຫຼີ ຍີ່ປຸ່ນນະ ມັກແບບນັ້ນ ກາງຄືນນີ້ຫິວເຂົ້າເລີຍ ແຕ່ຢ່າງວ່າກິນເຂົ້າບໍ່ລົງນີ້ ຕ້ອງໄປເບິ່ງຄລິບນັ້ນ ຢາກເຂົ້າເລີຍ ກິນຕາມສະບາຍເລີຍເດີ. ຕອນທ່ຽງແລ້ວບັດນີ້ ຕອນທ່ຽງແລ້ວ 12 ໂມງແລ້ວ. ບ່າວຕູນບໍ່ໄດ້ມາຫາບໍ່ຕອນເຊົ້າ? ມາກິນເຂົ້ານຳກັນ ກິນເຂົ້າເຊົ້າ. ໄດ້ ໄດ້. ເຈີກັນຢູ່ທ່າແຕງຢະ. ກັບອ້າຍຕູນບໍ່? ແມ່ນ ບ່າວຕູນຂີ່ລົດກັບອ້າຍວົງ ວ່າເຮົານີ້ຂີ່ລົດຈັກບັດນີ້ ກັບມາຄືນ ກັບມາຄືນ ແລ້ວກໍຊິໄປນຳບ່າວຝົນອີກ ບັດນີ້ກໍໄປເຈີກັນຢູ່ຫັ້ນ ເພາະວ່າບ່າວຝົນລາວໄປສົ່ງເອື້ອຍນະ ຈັກໜ້ອຍລາວກໍມາ. ຢູ່ໃສ? ຢູ່ນີ້ແຫຼະ ຢູ່ໂຮງໝໍຄືເກົ່າຫັ້ນລະ. ເຂົາມານີ້ບໍ່? ຈັກໜ້ອຍມານີ້ ຈັກໜ້ອຍມາຮັບເອົາຢູ່ເຮືອນເຮົາ. ໂດຍ. ບັດເມືອປະລົດກ່ອນ ນີ້ບາງທີບ່າວຝົນແຊັດມາຈັກ ບໍ່ແມ່ນ ຫຼານ. ນີ້ມາອີກແລ້ວ ອາຢີ ອາຢີແປວ່າລຸງ. ອາຢີມີເງິນໃນບັນຊີບໍ່? ນີ້ພີ່ນ້ອງ ລຸງມີເງິນໃນບັນຊີບໍ່ ຫຼືວ່ານ້າບ່າວ? ເອ ລືມນີ້. ຫຶ? ລືມ. ລືມຫຍັງ? ອຳພອນບອກໃຫ້ໂອນເງິນຢານ. ເທົ່າໃດ? 200,000. ລືມ ລືມໂອນເລີຍ ໄປໂອນກ່ອນກໍໄດ້. ໂດຍ ບໍ່ຮັບສາຍເລີຍ ຄຽດແລ້ວບັດນີ້. ອໍ ນ້ອງເພິ່ນຍ່າງ ອ້າຍເຫັນບາງຢ່າງ ຄາວຽກບໍ່ ໄປວຽກບໍ່ ຈັ່ງໂທຫາກໍໄດ້. ເພິ່ນໃຫ້ໂອນ 200,000. ເຮັດຫຍັງ? ບໍ່ຮູ້. ໄດ້ ໜ້າຊິມີວຽກສ່ວນຕົວ. ກິນລະ. ຮັລໂຫຼ. ຈັ່ງໃດ? ສະບາຍດີເດີ ຈະໄດ້ເງິນຫັ້ນໄດ້ລະບໍ່? ຖ່າຍຄລິບຢູ່ເດີ. ຂ້ອຍລືມໂອນຢ່ານີ້. ຮະ? ເງິນຫັ້ນໄດ້ລະບໍ່ ຫຼືວ່າຍັງ? ຍັງ. ບາງຢ່າງນີ້ຂ້ອຍລືມໂອນ ຂໍໂທດເດີ. ດຽວຊິໂອນໃຫ້ເດີ. ໂອເຄ. ສ່ຳນີ້ລະ. ສ່ຳນີ້ແຫຼະ ອຳພອນ ເກະກະ ກິນເຂົ້າກ່ອນ. ຈະໄດ້ໂທ. ປົກກະຕິນ້ອງກໍມັກບໍ່ເຂົ້າປຽກເລີຍ? ມັກ. ມັກແນວເສັ້ນເລີຍ? ໂດຍ. ຄືບໍ່ຕູນເວົ້າ ປຽກ ແລ້ວກໍເຂົ້າປຸ້ນ ມັກ. ແນວເສັ້ນນີ້ມັກເລີຍ? ມັກໝົດ ແລ້ວກໍໝີ່. ໝີ່ໄວ ໆ ໝີ່ໄວໆ ໝີ່ຫຍັງກໍມັກໝົດ. ໂດຍ ກິນເດີ. ທາງນີ້ບໍ່ກ້າຖ່າຍປານໃດ ໜ້າຕາກໍຄ້າຍໆກັນຢູ່ເດ້. ແມ່ນບໍ່? ໜ້າຕາຄ້າຍກັນ ມັນກໍບໍ່ຕິພີ່ນ້ອງເນາະ ມັນຍັງອອກຄ້າຍໆກັນແດ່. ໂຄງໜ້າຄ້າຍໆກັນ. ຈັ່ງວ່າ ເບິ່ງສັດ ບໍ່ເປັນຫຍັງ ກິນ. ໂອເຄ ບັດນີ້ພີ່ນ້ອງ ບ່າວຈິບຊິເອົາເງິນໃຫ້ນ້ອງບອງພີ່ນ້ອງ ຄັ້ງແລກເລີຍທີ່ໄດ້ຈາກການໄລຟ໌ສົດພີ່ນ້ອງ. ເງິນແຕ່ດົນແລ້ວພີ່ນ້ອງເອີຍ ເງິນເຂົ້າມາແຕ່ສະຫວັນ ໃຫ້ນ້ອງບອງ 100 ບາດ ໃຫ້ບ່າວຕູນ 100 ບາດ ໃຫ້ບ່າວຝົນ 100 ບາດ ໃຫ້ບ່າວເຈັບ 100 ບາດ ປະມານນັ້ນພີ່ນ້ອງເນາະ. ພໍດີບ່າວເຈັບກໍຖືໂອກາດມື້ນີ້ລະ ຊິເອົາເງິນໃຫ້ນ້ອງເພິ່ນນະ 100 ບາດ ປະມານຢູ່ 66,000. ຈັກໜ້ອຍຊິມອບໃຫ້ບ່າວຕູນ ບ່າວຝົນພີ່ນ້ອງເນາະ. ພໍດີຕອນບ່າວເຈັບໄລຟ໌ສົດ ຜູ້ໃຫຍ່ໃຈບຸນເພິ່ນໂອນເງິນມາໃຫ້ເລີຍ ແຕ່ວ່າບໍ່ທັນຮັບຫັ້ນນະ ຫຼືວ່າຮັບບໍ່ໄດ້ ເພາະວ່າບໍ່ໄດ້ສົ່ງອີ່ຫຍັງລະ ສະລິບໂອນ. ບ່າວຕູນເລີຍໄລຟ໌ສົດກັບນ້ອງບອງ ມື້ນັ້ນກໍເລີຍແຈ້ງວ່າມັນຍັງບໍ່ທັນໄປເອົາເງິນ ເພາະວ່າບໍ່ມີສະລິບໂອນ. ອ່ະ ເງິນຈາກການໄລຟ໌ສົດ. ໄລຟ໌ສົດຢູ່ເຮືອນນ້ອງ? ບໍ່ ໄລຟ໌ສົດພຸ້ນແຫຼະ ກັບມາແຕ່ສະຫວັນນະເຂດ. ໄລຟ໌ສົດຢູ່ສະຫວັນບໍ່? ແມ່ນ ຕອນເດີນທາງກັບຫັ້ນນະ ແບ່ງໃຫ້ນ້ອງບອງ 100 ບາດ. ໂດຍ. ອ້າຍຊິໃຫ້ ເອົາເລີຍນີ້. ໂດຍ ໃຈຫຼາຍໆເດີ. ໂດຍ ເປັນເງິນຂອງຜູ້ໃຫຍ່ໃຈບຸນຫັ້ນແຫຼະ ບໍ່ໄດ້ອອກຊື່ສຽງຮຽງນາມ ແຕ່ໃຫ້ນ້ອງຂອບອົກຂອບໃຈ ໂດຍ ຜູ້ໃຫຍ່ໃຈບຸນເພິ່ນ ຄົນໄທນີ້ແຫຼະ. ໂດຍ. ໂດຍ ຈະໄດ້ແມ່ບໍ່? ພໍ່. ຈະໄດ້ລູກກໍຂໍຂອບອົກຂອບໃຈພໍ່ຫຼາຍໆເດີ ທີ່ໂອນເງິນມາໃຫ້ທີມງານ ແລ້ວກໍໃຫ້ລູກ ເພື່ອໃຫ້ລູກໄດ້ຊື້ຢູກຢານີ້ແຫຼະ ບໍ່ສະບາຍ. ແລ້ວກໍຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ການເຮັດວຽກຫຍັງ ຫຼືວ່າການສ້າງຫຍັງ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ ສາທຸ. ສາທຸ. ອ່ະ ກິນ ໃຈເຈັບຫຼາຍໆເດີ. ໂດຍ ໂດຍ ກິນ ເອົາລະ ໂດຍ ໂດຍ. ຈັກໜ້ອຍຊິໃຫ້ບ່າວຕູນບ່າວຝົນອີກ. ທີ່ຈິງລະເພິ່ນໂອນມາເທົ່າໃດເດ້? ຈັກໜ້ອຍ ຈັ່ງວ່າກັນ ມີແຕ່ວ່າຄົນລະ 100 ວ່າຊັ້ນຊະ. ບ່າວຝົນ ບ່າວຕູນ ນ້ອງບອງ ບ່າວເຈັບ ຄົນລະ 100. ມື້ອື່ນໄປໃສນ້ອງບອງ? ບໍ່ເຈັບບໍ່ໄຂ້? ມື້ອື່ນບໍ່? ຫຼືວ່າຊິໄປເບິ່ງເຮືອນບໍ່? ໄອ້ຕູນ ເຮືອນບໍ່? ໂດຍ. ຢ້ານວ່າຕອນໄປຫັ້ນເດິກເດີນນະ ບໍ່ສະບາຍ. ໂອນເງິນໃຫ້ຫຼານກ່ອນພີ່ນ້ອງເອີຍ. ຫຼານມັນບອກໃຫ້ໂອນເງິນໃຫ້. 170,000 ເງິນບາດຈະຕົກຢູ່ ລອງດູເອງ ປຸງເອງວະນີ້? ໂດຍ. ເຂົາໃຫ້ແນວໃດ? ໃຫ້ແບບນ້ຳຕານ ເຂົາໃສ່ຖົງ ໃສ່ຖົງ ແລ້ວກໍມາປຸງເອງບໍ່ ແບບນັ້ນ? ໂດຍ. ຄັນວ່າກິນຢູ່ຮ້ານກໍປຸງຢູ່ຮ້ານ. ໂດຍ ໂດຍ. ຮອດໃສລະເຮືອນຊານ? ເຮືອນບໍ່? ໂດຍ. ນ້ອງຍັງບໍ່ທັນໄດ້ໄປເບິ່ງ. ຍັງບໍ່ທັນໄດ້ໄປເບິ່ງເລີຍ? ໄປເບິ່ງຢູ່ ເທື່ອໜຶ່ງ ຕີບລັອກຕີແບບພຽງ. ຕອນນັ້ນກໍກຳລັງຂຸດ. ອໍ. ຕັ້ງແຕ່ມື້ນັ້ນບໍ່ໄດ້ໄປ. ບໍ່ໄດ້ໄປເລີຍ? ໂດຍ. ບໍ່ສະບາຍ? ແຕ່ມື້ວານນີ້ບໍ່? ບໍ່ໄດ້ໄປຫາໝໍບໍ່ ບໍ່ສະບາຍນີ້? ໄປ. ໝໍວ່າຈັ່ງໃດ? ມື້ວານນີ້ກໍໄປ ແຕ່ວ່າຍັງບໍ່ທັນໄດ້ກວດ ຊື້ຢາຊື່ໆ ຊື້ຢາມາກິນ. ອໍ ມີແຕ່ຊື້ຢາ? ໂດຍ. ຊື້ຢາແກ້ປວດ. ໂດຍ ໂດຍ. ເອົາເດີນ້ອງເດີ ອັນນີ້ກໍເຂີນໆແດ່ ຄັ້ງແລກ ບໍ່ເຫັນຊ້ຳເດ້ ນີ້ບໍ່ເຫັນ ເພາະວ່າມັນເຫຼືອມ ນ້ອງບອງແຈ້ງ. ພໍ່ແມ່ເດ້? ພໍ່ຍັງຢູ່ເຮືອນ ແຕ່ວ່າແມ່ບໍ່ຮູ້ໄປໃສ. ໄປເຮັດວຽກ ຫຼືວ່າໄປເລາະ? ໄປເຮັດວຽກ. ເຮັດວຽກຫວາ? ມື້ນີ້ນ້ອງຕື່ນສວຍ ອ້າຍຕູນເພິ່ນມາປຸກ. ຕື່ນສວຍ. ໂດຍ. ຕື່ນໄດ້ ເພາະວ່າບໍ່ສະບາຍເດ້. ຕາມສະບາຍແລ້ວ. ເບິດຢູ່ບໍ່? ກະວ່າເບິດບໍ່? ບໍ່ເຫຼືອ ຂະໜາດອີຫຍັງລະທີ່ເຮົາກິນຫັ້ນນະ ຕອນໄລຟ໌ສົດມັກກິນ ເຂົາເອີ້ນວ່າຫຍັງ? ສຸກີ້. ສຸກີ້. ຫຼາຍ ຮູ້ສຶກວ່າຫຼາຍ ຮູ້ສຶກວ່າກິນບໍ່ເບິດເດ້. ເສສວນ. ວ່າສຸດທ້າຍບໍ່ເຫຼືອ ເຫຼືອກໍເຫຼືອໜ້ອຍດຽວພີ່ນ້ອງ. ບໍ່ທັນຕິດຕັ້ງບໍ່ນີ້ເນາະ? ຍັງ. ນີ້ ໄມໂຄຣເວບທີ່ອ້າຍຕຽງລາວມອບໃຫ້ມື້ນັ້ນແຫຼະ ຕອນກ່ອນກັບພີ່ນ້ອງ. ພັດລົມນີ້ບໍ່ມີຄ່າຊ່ວງນີ້ ຍາມໜາວ. ແນວໃດນະ? ເດືອນ 3 ເດືອນ 4. ແມ່ນ ຍາມຮ້ອນພຸ້ນແຫຼະ. ທາງນີ້ກໍບ່ອນນອນ ຊ່ວງນີ້ນີ້ອາກາດໜາວຢູ່ເດືອນ 1. ບ່ອນນອນອ້າຍນ້ອງບອງ ຕູ້ຜ້າຫຍັງ ຕູ້ເຢັນຢູ່ເບື້ອງນີ້ ນີ້ຫ້ອງນອນພໍ່ແມ່ ທາງນີ້ຫ້ອງນອນນ້ອງບອງ. ພໍດີເລີຍພີ່ນ້ອງເອີຍ. ຍິ້ມຫຍັງ? ນ້ຳກິນເດີ. ໂດຍ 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 ເຫັນເນາະ ນ້ອງບອກຫຼາຍເທື່ອແລ້ວ ບໍ່ແມ່ນແຕ່ເທື່ອດຽວ. ເອົາ ກິນຊະພີ່ນ້ອງເອີຍ ເສຍນ້ຳໃຈ ບອກຫຼາຍເທື່ອແລ້ວ ແຕ່ບາງຢາ ເປັບຊີ ພີ່ນ້ອງ ນ້ຳເປັບຊີ. ເອົາລະເດີ. ມື້ນີ້ໄປທາງໃດ? ໄປຫາບໍ່ຕູນຫັ້ນແຫຼະ ທາງນ້ອງລອຍ. ໂດຍ ທາງນ້ອງລອຍ ແລ້ວກະໄປຫານ້ອງແຕັດແດ່ ຊື້ເຂົ້າໃຫ້ນ້ອງເພິ່ນ. ນ້ອງຫຍັງ? ນ້ອງແຕັດ. ນ້ອງແຕັດ. ອີຫຍັງ? ນ້ອງແຕັດ. ຄົນບ້ານໃດ? ບ້ານບົງ. ຟັງດີໆໄດ໋ ຄຸ້ນໆຢູ່ບໍ່ຊື່? ສະນັ້ນວ່າເວົ້າບໍ່ສຸພາບ ຊື່ນ້ອງເພິ່ນແບບນັ້ນ. ບໍ່ຕູນວ່າ ເຮີ ຕອນໄປຕາຍຕະບິດ ແບບລາວເວົ້າບໍ່ແຈ້ງ ເຮີ. ນ້ອງແຕັດ. ໂດຍ. 10 ປີ. ຜູ້ຍິງບໍ່? ຜູ້ຍິງ. ນ້ອງບໍ່ຮູ້ນະ. ອ້າຍນັ້ນເຄີຍຖ່າຍຄລິບນ້ອງເພິ່ນລະບໍ່? ເຄີຍ ເຄີຍ ແຕ່ວ່າຄລິບມັນບໍ່ເດ້ງຫັ້ນນະ ມັນບໍ່ດັນດອກ. ນ້ອງເພິ່ນຢູ່ກ້ອງເລົ້າເຂົ້າຫັ້ນເດ້. ໂອ້. ບໍ່ຕູນຕົກໃຈ ບໍ່ຝົນຕົກໃຈ ພາຍຕຽງອີກ ໄອ້ຕຽງແຮງຕົກໃຈອີກ ຊື່ນັ້ນ. ໄປຊື້ເຂົ້າ ແຕ່ວ່າດີແຫຼະ ໄປນຳບໍ່ຝົນມັນໄກ. ມັນຫຍັງເນາະ? ເບິດລະ ກ້ຽງຕັບລະພີ່ນ້ອງ. ແນວໃດລົດຊາດ? ປຸງເອງ ແຊບ. ແຊບ. ທາງນີ້ອີ່ມແລ້ວບໍ່ນ້ອງ? ເຈົ້າອີ່ມແລ້ວບໍ່? ອີ່ມແລ້ວ. ບໍ່ກ້າຖ່າຍປານໃດພີ່ນ້ອງເອີຍ. ນ້ອງບອງບໍ່ວ່າ ບໍ່ວ່າ ນ້ອງ ບໍ່ ແບບນ້ອງເຄີຍເຂົ້າກ້ອງຫັ້ນນະ. ນ້ອງໃໝ່ຍັງອາຍເດ້ ນ້ອງໃໝ່ ແບບໃນກ້ອງກັບຕົວຈິງຕ່າງກັນ. ເຫັນຢູ່ມື້ນັ້ນ. ເກັ່ງເບິດ ແບບລາວເກັ່ງຫັ້ນນະ ຄ້າຍໆຄືແບບລາວອາຍຫັ້ນນະ. ໃນກ້ອງ ເວົ້າອີ່ຫຍັງບໍ່ຖືກເລີຍ. ແຕ່ວ່າຕົວຈິງກະປົກກະຕິທຳມະດາ. ແມ່ນ ເຂົ້າກ້ອງຮູ້ສຶກວ່າອາຍໄປເບິດ ເຮັດຫຍັງກໍບໍ່ເປັນ ຊິຂົ້ວໄຂ່ກໍຍັງບໍ່ເປັນ. ທີ່ຈິງແລ້ວລາວເຮັດກິນຕະຫຼອດເດ້ ຢູ່ເຮືອນ. ບັດຖ່າຍຄລິບຍາມໃດນີ້ເຮັດບໍ່ເປັນເລີຍ ຊິຈັບບ່ວງຖ້ວຍບ່ວງກໍຍັງບໍ່ເປັນລະ. ກໍເຂົ້າໃຈຄວາມຮູ້ສຶກນ້ອງເພິ່ນຢູ່ ນ້ອງກໍເຄີຍເປັນຄືກັນ. ເຄີຍເປັນບໍ່ ຊ່ວງນັ້ນເນາະ? ໂດຍ. ນ້ອງລົງຢູ່ບໍ່? ລົງຄລິບ ຊ່ອງໃໝ່ຫັ້ນບໍ່? ແມ່ນ ບອງຕູນນະນະ ຕອນນັ້ນນະ. ຍັງ. ບໍ່ໄດ້ລົງຄລິບ. ຍັງບໍ່ທັນມີອັນນັ້ນ ບັດປະຈຳໂຕບໍ່? ອ້າຍຖາມວ່າໄດ້ລົງຄລິບຢູ່ບໍ່? ບໍ່ໄດ້ຖາມວ່າໄດ້ເງິນແລ້ວບໍ່? ບໍ່. ໂດຍ ໂດຍ ພໍດີບ່າວເຈັບກະມີຊ່ອງຄືກັນ ຊ່ອງສຳຮອງ ບ່າວເຈັບລາວໃຕ້ ຜ່ານເບິດແລ້ວ. ໂອ້. ແຕ່ວ່າບໍ່ທັນລົງຄລິບ ລົງຄລິບວັນເສົານີ້ບໍ່ມີຄົນເບິ່ງ 44 ຄົນ ເກີນໄປ. ມີຢູ່ ເງິນຫຼຽນຂຶ້ນ ເງິນຫຼຽນຂຶ້ນລະ ບໍ່ແມ່ນຫຼຽນດອກ ເງິນບາດຂຶ້ນລະ. ນີ້ພີ່ນ້ອງ ຊິໃຫ້ເບິ່ງ ເງິນເດືອນບ່າວເຈັບ ພີ່ນ້ອງເອີຍ. ວ່າຊິວ່າຊັ້ນໃຫ້ເບິ່ງເລີຍ ບ່າວເຈັບລາວໃຕ້ນີ້ວິວດີຄືກັນເດ້. ວິວຄລິບນ້ອງບອງ ຄລິບນ້ອງເດີມຢູ່ນີ້ແຫຼະ. ນີ້ພີ່ນ້ອງ ຝາກຕິດຕາມເດີ ນີ້ ບ່າວເຈັບລາວໃຕ້ພີ່ນ້ອງ. ນີ້ ລາຍໄດ້ໂດຍປະມານ 0.39 ບາດ. ຫຼາຍບໍ່ ນ້ອງບອງ ຫຼາຍບໍ່? 0.39 ບາດ. ໂດຍ. ມັນຍັງຫຼຽນບໍ່? ແມ່ນຫຍັງ? ຫຼຽນບໍ່? ບໍ່ແມ່ນຫຼຽນ ຕັ້ງເງິນບາດເລີຍ ໃສ່ເປັນເງິນບາດ 0.39 ບາດ ຄິດວ່າຫຼາຍບໍ່? ນ້ອງບໍ່ຮູ້. ເບິ່ງເດີ ເປັນເງິນໄທ ເງິນໄທບໍ່? 0.39 ບາດ ຄູນ 670 ນີ້ ນີ້ 200,000. 261 ກີບ. 200. ບໍ່ທັນຮອດ 500 ບໍ່ທັນຮອດ 500 ກີບ ບໍ່ທັນຮອດ 1,000. ແນວນັ້ນບໍ່? ມີແຕ່ 261 ກີບ. ເອົາ ບໍ່ທັນຮອດ 1 ບາດຊ້ຳພີ່ນ້ອງ ໂຕນີ້ບໍ່ທັນຮອດ 1 ບາດເດ້ 0.39 ບາດ ຄູນ 670 ກໍ 261 ບາດ 261 ກີບ. ຊື້ອີ່ຫຍັງໄດ້ແດ່? ມາເຮັດຄລິບກໍບໍ່ໄດ້ງ່າຍເດີພີ່ນ້ອງເອີຍ ບໍ່ໄດ້ຕົວະເລີຍພີ່ນ້ອງເອີຍ. ນີ້ ຊ່ອງໃໝ່ ບໍ່ແມ່ນຊ່ອງເກົ່າ ຂອງບ່າວເຈັບນີ້ ມີຄົນເບິ່ງ 3 ຊົ່ວໂມງ 58 ຄົນ. ນີ້ ໂຕນີ້ 30,000 ນ້ອງບອງ ໂຕນີ້ກໍ 10,000. ໄປ ບັດນີ້ອ້າຍຊິກັບກ່ອນເດີ ເຫັນບໍ່? ໂດຍ ຂອບໃຈຫຼາຍໆເດີ. ໂດຍ ມີແຕ່ວ່າ ຂໍໃຫ້ ເດີນທາງປອດໄພເດີ. ໂດຍ ໂດຍ ນອນພັກຜ່ອນກ່ອນມື້ນີ້. ໂດຍ ເອົາແຮງ ມື້ອື່ນກໍນ້ອງຊິໄປທາງນັ້ນບໍ່? ໄປເບິ່ງເຮືອນຊານ. ໂດຍ. ໂດຍ ໂດຍ. ຖ້າວ່າໄຫວກໍໄປ. ຖ້າຮ່າງກາຍແຂງແຮງ. ໂດຍ. ໂດຍ ໂດຍ ພຸ້ນ ພຸ້ນ ຮູ້ສຶກວ່າ ໄປ ກັບກ່ອນເດີ. ໂດຍ. ມາ ຂອບອົກຂອບໃຈ ໃຈຫຼາຍໆເດີ. ຄືກັນ. ໂດຍ ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ ໂອນເງິນມາໃຫ້ບ່າວຕູນ ນ້ອງບອງ ບ່າວຝົນ ບ່າວເຈັບຄົນລະ 100 ບາດ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ພົບພໍ້ກັນພີ່ນ້ອງຄລິບໜ້າເດີ. ສຳລັບຄລິບນີ້ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຂໍອະນຸຍາດຈົບຄລິບກ່ອນເນາະ. ບາຍບາຍພີ່ນ້ອງ.